ຂະນະນີ້ແມ່ນວ່າເປັນບັນຍາກາດເນາະ ຢູ່ໃກ້ກັບຂົວມັງກອນ ເຊິ່ງເພິ່ນຈະມີລາຍການເຮັດໃຫ້ມັງກອນຝົ່ນໄຟວ່າຊັ້ນເນາະ ແລະ ພິເສດແລ້ວກໍແມ່ນວ່າມວນຊົນທີ່ວ່າມາໃຈຈົດໃຈຈ່ໍຊິຮັບຊົມໃນລາຍການນີ້ ແໜ້ນຖະໜັດ ຂໍໃຊ້ຄຳວ່າແໜ້ນຖະໜັດອີກແລ້ວ ຢູ່ຈຸດນີ້ກໍແໜ້ນຖະໜັດເນາະ ທັງສອງຝັ່ງເຊ ຢູ່ຝັ່ງນັ້ນກໍແໜ້ນ ມີທັງເຮືອ ເຮືອຍອດເນາະ ເຮືອຍອດນຳທ່ຽວ ເຮືອຊາຟາຣີນຳທ່ຽວ ຫຼາຍລຳເດີພຸ້ນເນາະ ສີສັນ ຂໍອະນຸຍາດຂ້າພະເຈົ້າຈະຊູມໃຫ້ເບິ່ງເນາະ ຂ້າພະເຈົ້າຈະຊູມໃຫ້ເບິ່ງ ນັ້ນກໍແມ່ນອີກລຳໜຶ່ງ ແລ້ວກໍຫຼາຍລຳ ຈະເປັນເຮືອຍອດເນາະ ເພິ່ນກໍຕ້ອນຮັບແຂກ ກະກຽມຈະເບິ່ງລາຍການບັ້ງໄຟ ມັງກອນຝົ່ນໄຟນີ້ ນີ້ກໍແມ່ນເຮືອລຳໜຶ່ງອີກເນາະ. ໂອ້ຍ ມວນຊົນເຍອະແຍະມາຍ ແໜ້ນ ແໜ້ນ ນີ້ໆ ໃຊ້ຄຳວ່າແໜ້ນ ຢູ່ພຸ້ນກໍເຕັມ.